ເນື່ອງຈາກມີດຣາມາຫຼາຍໆ ອ້າຍ FC ຝັ່ງໄທລາວກໍຢາກເຫັນໃສ່ຊຸດຜ້າໄໝລາວໄລຟ໌ ດຣາມາຫຼາຍຈັ່ງຊີ້ ພອຍກໍບໍ່ກ້າເອົາມາໃສ່ໄລຟ໌ ແຕ່ຫຼາຍໆຄົນກໍແນະນຳຢູ່ວ່າໃຫ້ໄປຊອກຫາເສື້ອສີນີ້ມາໃສ່ ທີ່ບໍ່ກ້າເອົາມາໃສ່ບໍ່ແມ່ນຫຍັງ ຢ້ານທຸກຄົນເຂົ້າໃຈຜິດວ່າ ໂອ້ ຜ້າໄໝຄືເປັນຈັ່ງຊີ້ ຄົນອື່ນໃສ່ຄືງາມ ເຈົ້າເອົາອີ່ຫຍັງມາຍຸມາຍະມາໃສ່ ບໍ່ແມ່ນວ່າອາຍໂຕເອງເດ້ ແຕ່ຢ້ານທຸກຄົນເຂົ້າໃຈຜິດກ່ຽວກັບຜ້າໄໝລາວ ຍ້ອນອ້າຍລາວຢາກເຫັນແຮງ ລາວກໍໂດເນດມາໃຫ້ ວ່າມີໂອກາດໄປລາວໃຫ້ຊື້ມາໃສ່ໃຫ້ເບິ່ງແດ່. ເວລານີ້ກໍບ່າຍ 2 ຍັງບໍ່ທັນກິນເຂົ້າກິນນ້ຳ ກໍເລີຍໄປຊື້ຊຸດມາກ່ອນ. ພອຍກໍບໍ່ເຄີຍໃສ່ແບບນີ້ ກໍເລີຍຖາມຄົນຂາຍ ເຂົາເຈົ້າແນະນຳສີນີ້ ເຂົາເຈົ້າເປັນຄົນຂາຍ ອາດຊິຮູ້ດີກວ່າເຮົາແມ່ນບໍ່ລະ? ສີຫຍັງນັ້ນ ທຸກຄົນຖ້າເບິ່ງ EP 2 ເດີ. ຖ້າຖາມວ່າຕັ້ງແຕ່ເກີດມາບໍ່ເຄີຍໃສ່ບໍ່ຜ້າໄໝລາວນັ້ນ ຄືບໍ່ຮູ້ວ່າຕ້ອງເອົາສີຫຍັງມາໃສ່. ແມ່ນແລ້ວ ຕັ້ງແຕ່ເກີດມາບໍ່ເຄີຍໃສ່ເລີຍ ເພາະວ່າທາງບ້ານທາງເຮືອນກໍຖານະບໍ່ຄ່ອຍດີ. ເພາະວ່າສະໄໝນັ້ນ ຖ້າຢາກໃສ່ຕ້ອງໄປຊື້ຜ້າໄປຕັດທີ່ຮ້ານ ລາຄາກໍຄ່ອນຂ້າງທີ່ຈະແພງແນ່ເນາະ. ຢ່າວ່າແຕ່ຜ້າໄໝລາວເລີຍ ຂະໜາດຊຸດທຳມະດາກໍຍັງບໍ່ມີເງິນທີ່ຈະຊື້. ເສື້ອຜ້າສ່ວນຫຼາຍທີ່ໄດ້ໃສ່ກໍຄືຂອງພີ່ນ້ອງທີ່ເຂົາເຈົ້າໃສ່ບໍ່ໄດ້ແລ້ວ ແລະເຂົາເຈົ້າເອົາໃຫ້. ເພາະວ່າຕອນຍັງນ້ອຍ ຕັ້ງແຕ່ຮູ້ຄວາມ ພອຍກໍຫາເງິນໃຊ້ເອງ ແລະກໍຍາດພີ່ນ້ອງເອົາໃຫ້ ພອຍກໍເກັບເລັກເກັບນ້ອຍ ແລ້ວກໍໄປຫາຂາຍຂອງແດ່. ພໍມາເຮັດວຽກຢູ່ໄທກໍບໍ່ມີໂອກາດໄດ້ໄປຊື້ ເພາະຊຸດງາມໆສ່ວນຫຼາຍຈະຢູ່ວຽງຈັນ. ລອບນີ້ກໍມີໂອກາດໄດ້ມາຊື້ເນາະ ແຕ່ກໍຂໍຂອບໃຈ FC ຝັ່ງໄທຫຼາຍໆເດີ ທີ່ມາຄອຍສະໜັບສະໜູນກັນຕະຫຼອດ. ເຮົາບໍ່ສາມາດເຮັດໃຫ້ຄົນທັງໂລກມາຮັກເຮົາໄດ້ ແຕ່ເຮົາສາມາດເຮັດໃຫ້ໂຕເອງເປັນຄົນດີ ແລະເຮັດຕາມຄວາມຝັນໄດ້. ເຖິງຈະບໍ່ມີເງິນມີຄຳຄືໝູ່ ກໍຂໍໃຫ້ຕົນເອງ ແລະຄອບຄົວມີຄວາມສຸກກໍພໍແລ້ວ. ເງິນຄຳຫາໃໝ່ໄດ້ ແຕ່ຄອບຄົວບໍ່ສາມາດຢູ່ກັບເຮົາຕະຫຼອດໄປໄດ້. ຊີວິດມະນຸດເຮົາມີພົບກໍຕ້ອງມີຈາກ, ມີດີກໍຕ້ອງມີບໍ່ດີ, ມີຮັກກໍຕ້ອງມີຊັງ. ເພາະສະນັ້ນ ໃຜທີ່ຮັກສິ່ງໃດ ມັກແບບໃດ ກໍໃຫ້ເຮັດ, ຢ່າໄປແຄຄຳຜູ້ອື່ນເລີຍ. ໃຫ້ຄິດໄວ້ສະເໝີວ່າເຂົາບໍ່ໄດ້ຫາໃຫ້ເຮົາກິນ.